ສະບາຍດີທຸກຄົນ ທັກທາຍສະບາຍດີເພື່ອນ. ມື້ນີ້ເຮົາຊິພາທຸກຄົນໄປເບິ່ງກົບທຸກຄົນ ກົບເຮົາລ້ຽງໄວ້ເນາະ ຫຼາຍຫຼືໜ້ອຍ ກະໄປເບິ່ງນຳກັນເນາະ ຢູ່ທີ່ຫໍພັກເຮົາເອງທຸກຄົນ. ກົບໃນອ່າງນີ້ທຸກຄົນ ຄືເກົ່າ ລ້ຽງກົບຄືເກົ່າ. ເຫັນບໍ່? ນີ້ໆໆ ພີ່ນ້ອງ ກົບຢູ່ນີ້ເນາະ ບໍ່ແມ່ນອັນນັ້ນ ອັນນັ້ນມັນງິ້ວໄດ໋ພີ່ນ້ອງ ກົບມັນຊິລີ້ຢູ່ໃນກະເບື້ອງ ພີ່ນ້ອງໃສ່ເບິ່ງ. ນີ້ໆ ທຸກຄົນ ກົບ ຊູມໃຫ້ເບິ່ງ ນີ້ພີ່ນ້ອງ ເຫັນບໍ່? ນັ້ນຄືກົບທີ່ລ້ຽງໄວ້ພີ່ນ້ອງ ຢູ່ໃນອ່າງນີ້ແຫຼະນະ. ນີ້ກໍມີທຸກຄົນ ມີຄືກັນ ແຕ່ມັນລີ້ຢູ່ເນາະ ຊິລີ້ຢູ່ໃນນະ ຢູ່ໃນກົບ ຢູ່ໃນອັນນັ້ນນະ ກິນໄປເນາະ. ນີ້ເດ້ທຸກຄົນ ກົບເຮົາ ມັນລີ້ຢູ່ໃນ ມັນກໍມີ ນີ້ພີ່ນ້ອງ ນີ້ກົບເຮົາ ນີ້ປອດຫົວປະຫຼອດ ບໍ່ຫຼາຍດອກ ກົບກໍສ່ຳນີ້ແຫຼະ. ສ່ຳນີ້ແຫຼະ ອັນນີ້ບໍ່ແມ່ນຫຍັງເດ້ ອ່າງວ່າງ ອັນນີ້ເປັນຝຸ່ນໝັກໄວ້ ຂີ້ງົວເນາະ. ນີ້ຄືກົບ. ໂອ້ ຝົນຊິຕົກແລ້ວທຸກຄົນ ຝົນມາແລ້ວ ພຸ້ນເຫັນບໍ່? ບັນຍາກາດລະດູຝົນຊິມາເຖິງອີກແລ້ວເທື່ອໜຶ່ງ ຊິໄດ້ເຮັດໄຮ່ເຮັດນາອີກແລ້ວນະພີ່ນ້ອງເນາະ. ຍາມຝົນຍາມຫຍັງກໍມາເຖິງລະຕອນນີ້ ບັນຍາກາດຕອນນີ້ພີ່ນ້ອງ ມື້ວານກໍຕົກໜັກເຕີບນະເນາະ. ຝົນຕົກ ຝົນຕົກທຸກຄົນເນາະ ຝົນກຳລັງຊິຕົກ ບໍ່ທັນຕົກດອກພີ່ນ້ອງ ຝົນກໍໄດ້. ແຕ່ວ່າມື້ນີ້ທີມງານເຮົາກໍໄປຫາຕົວກອດຄືເກົ່າ ບ່າວແຫຼໂທນຳ ໂທຊວນຢູ່ ແຕ່ມື້ນີ້ເຮົາບໍ່ໄດ້ໄປ ຄາອັນ ບໍ່ແມ່ນຄາແນວອື່ນ ໃນຄາເມົາຄ້າງ ເລີຍບໍ່ໄດ້ໄປເດີທຸກຄົນ. ມື້ໜ້າກ່ອນນະ ມື້ອື່ນຊິໄປຫາຕົວກອດ ນັດກັບບ່າວແຫຼ ແລ້ວກໍທີມງານໄວ້ແລ້ວພີ່ນ້ອງເນາະ ບ່າວແຫຼ ສາວນົກ ວ່າຊິໄປຖ່າຍຄລິບນຳຕົວກອດ. ຟັງເບິ່ງຄລິບນະ ຄລິບມື້ອື່ນພີ່ນ້ອງເນາະ ຄລິບມື້ອື່ນ ເຮົາຊິໄປຫາຕົວກອດຄືເກົ່າຫັ້ນແຫຼະພີ່ນ້ອງ. ຈັ່ງໃດກໍຖ້າຕິດຕາມຊົມຄລິບເຮົາໃນມື້ອື່ນນະທຸກຄົນເນາະ. ເຮົາຊິໄປຫາຕົວກອດ ໄປຖ່າຍຄລິບໃຫ້ເພິ່ນ. ຊ່ວງນີ້ເພິ່ນຢາກຮອດໜ້ອຍໜຶ່ງພີ່ນ້ອງ ຄົນໄປຫຼາຍ ສຳລັບຕົວກອດກໍໄດ້ພີ່ນ້ອງເນາະ ຄົນໄປຫາເພິ່ນຫຼາຍ ເພິ່ນຄິວທອງເດ້ຊ່ວງນີ້ພີ່ນ້ອງເອີຍ ເພິ່ນກຳລັງຢູ່ໃນກະແສເນາະພີ່ນ້ອງເນາະ. ສຳລັບຕົວກອດ ໂອ້ ເກັບໝາກມ່ວງພີ່ນ້ອງ ໝາກມ່ວງກໍຫຼາຍໆ ຫຼົ່ນພີ່ນ້ອງ. ນີ້ໝາກມ່ວງຢູ່ຫໍພັກເຮົາທຸກຄົນ ຊິພາໄປເບິ່ງໝາກມ່ວງກ່ອນ. ໂອ້ ເຮົາກໍມາເກັບໄດ້ຫຼາຍຖົງເຕີບພີ່ນ້ອງ ນີ້ກໍຫຼົ່ນ ແຕ່ມັນບໍ່ທີ່ເນາະ ສຸກບໍ່? ເກັບມາໃຫ້ແມ່ກັບນ້ອງມັກກິນ ເຮົາເອງບໍ່ໄດ້ດອກ. ນີ້ທຸກຄົນ ເຮົາເອງກໍບໍ່ປານໃດ ບໍ່ຄ່ອຍມັກປານໃດ ສົ້ມແຊວນີ້ເນາະ. ແມ່ກັບນ້ອງມາກິນ ເກັບເມືອໃຫ້ເຂົາຢູ່ເຮືອນ. ສ່ວນນີ້ຄືຫໍພັກເຮົາພີ່ນ້ອງ ເຮົາຢູ່ຫໍພັກ ພັກຜ່ອນຢູ່ພີ້. ເຮົາເອງກໍໄດ້ສ້າງເພງ AI ເພງ AI ໃຫ້ຕູ້ກອດນະທຸກຄົນເນາະ ເຊິ່ງວ່າເພງນັ້ນກໍເຮົາປ່ອຍໄປແລ້ວໃນຢູທູບເຮົາທຸກຄົນ. ແຕ່ວ່າຄລິບນີ້ຊິມາເຮັດຄລິບແນະນຳເພງ AI ທີ່ເຮົາສ້າງຂຶ້ນໃຫ້ຕູ້ກອດແຫຼະທຸກຄົນ ເພງ AI ເນາະ ພາບກັບພາບ AI ປະມານນີ້ເນາະທຸກຄົນ. ເປັນອອດິໂອມິວສິກປະມານນີ້ພີ່ນ້ອງ ອອດິໂອມິວສິກ ເຮົາປ່ອຍໄປແລ້ວໃນຊ່ອງເຮົາ. ຈັ່ງໃດກໍໄປຕິດຕາມນຳກັນທຸກຄົນ ໄປເບິ່ງເພງນີ້ນຳກັນນະ. ພໍ່ໃຫຍ່ກ້ອນຕາມຫາລັກແທ້ ຊື່ເພງ ທຸກຄົນໄປຕິດຕາມຊົມນຳກັນ. ພໍ່ໃຫຍ່ກ້ອນ ກະຄົນຜູ້ຮັກເປັນ ຫົວໃຈກະເຈັບເປັນ ບໍ່ຕ່າງຈາກໃຜ ຢາກຊິພົບຄົນຈິງໃຈ ຢູ່ຂ້າງກັນຈົນວັນຕາຍ ບໍ່ໃຊ່ແຄ່ຜ່ານມາ ທຳໃຫ້ຮັກແລ້ວຈາກໄປ. ນັ່ງເວົ້າກັບຈອກເຫຼົ້າເບົາໆ ຂ້າງຖຽງນາ ເບິ່ງຟ້າຄືນເດືອນຫງາຍ ນ້ຳຕາກະໄຫຼອອກມາ. ເຄີຍຮັກເຄີຍແພ້ ເຄີຍຫວັງວ່າເຂົາຊິຮ່ວມຝັນ ສຸດທ້າຍ ກະເຫຼືອແຕ່ເງົາກັບຄວາມເຫງົາທຸກວັນ. ຫຼາຍຄົນເຂົ້າມາແລ້ວກໍລາ ບໍ່ເຄີຍມີໃຜຢູ່ຈົນຮອດປາຍຟ້າ. ພໍ່ໃຫຍ່ກອນກະຢາກມີຄ່າ ບໍ່ໄດ້ຂໍຫຍັງຫຼາຍ ແຄ່ຄົນໜຶ່ງທີ່ຮັກ ແລະ ບໍ່ເຮັດໃຫ້ເສຍນ້ຳຕາ. ພໍ່ໃຫຍ່ກອນ ກະຄົນຜູ້ຮັກເປັນ ຫົວໃຈກະເຈັບເປັນ ບໍ່ຕ່າງຈາກໃຜ. ຢາກຊິພົບຄົນຈິງໃຈ ຢູ່ຂ້າງກັນຈົນວັນຕາຍ ບໍ່ໃຊ່ແຄ່ຜ່ານມາເຮັດໃຫ້ຮັກແລ້ວຈາກໄປ. ຫາກເຈົ້າຜູ້ນັ້ນຍັງລ່ອງລອຍໃນຟ້າ ຟັງສຽງໃຈພໍ່ໃຫຍ່ແດ່ເດີຫຼ້າ. ຍັງມີຄົນຜູ້ຈິງໃຈ ລໍເຈົ້າຢູ່ໃຕ້ຟ້ານີ້ດອກໜາ. ພໍ່ໃຫຍ່ກອນຜູ້ຍັງສັດທາໃນຮັກແທ້. ຫາກເຈົ້າຜູ້ນັ້ນຍັງລ່ອງລອຍໃນຟ້າ ຟັງສຽງໃຈພໍ່ໃຫຍ່ແດ່ເດີຫຼ້າ. ຍັງມີຄົນຜູ້ຈິງໃຈ ລໍເຈົ້າຢູ່ໃຕ້ຟ້ານີ້ດອກໜາ. ພໍ່ໃຫຍ່ກອນຜູ້ຍັງສັດທາໃນຮັກແທ້. ຜ່ານໄປກໍຄືເພງທີ່ເຮົາແຕ່ງຂຶ້ນໃຫ້ຕູ້ກອນພີ່ນ້ອງ ແຕ່ງຈາກ AI ແລ້ວກໍສ້າງຈາກ AI ພີ່ນ້ອງ AI ເປັນຄົນຮ້ອງ ພໍ່ໃຫຍ່ກອນຕາມຫາຮັກແທ້ ປະມານນີ້ທຸກຄົນເນາະ. ຈັ່ງໃດກໍຢ່າລືມເດີພີ່ນ້ອງເດີ ພີ່ນ້ອງທີ່ເຂົ້າມາຕິດຕາມຊົມຄລິບນີ້ຂອງເຮົາ ສາຍລົມຖິ່ນເຊໂນ ກໍຢ່າລືມຕິດຕາມຊົມຄລິບເຮົາຕໍ່ໄປພີ່ນ້ອງເນາະ. ມື້ອື່ນເຮົາຊິໄປຫາຕູ້ກອນ ມື້ນີ້ຊົມຄລິບນີ້ກ່ອນ ພໍ່ໃຫຍ່ກອນຕາມຫາຮັກແທ້ ມາຝາກເພງນີ້ພີ່ນ້ອງເນາະ. ສຳລັບຄລິບນີ້ກໍຊິຈົບກ່ອນພີ່ນ້ອງ ພົບກັນໃໝ່ຄລິບໜ້າ ບາຍບາຍ ສະບາຍດີ.